ງານບຸນກາເຟ ແລະ ຊາບ້ານເຮົາປີ 2025 ພາຍໃຕ້ຄຳຂວັນ ກາເຟ ແລະ ຊາ ເພື່ອຊີວິດທີ່ດີຂຶ້ນ, ເສີມສ້າງການຮ່ວມມື ເພື່ອອະນາຄົດທີ່ຍືນຍົງ ໄດ້ຈັດຂຶ້ນໃນວັນທີ 3 ຕຸລາ 2025 ທີ່ໂຮງຮຽນປະຖົມຫຼວງພະບາງ ແຂວງຫຼວງພະບາງ ໂດຍການສະໜັບສະໜູນຈາກໂຄງການ Green Cup ພາຍໃຕ້ທຶນການຊ່ວຍເຫຼືອຂອງອົງການປະເທດຝຣັ່ງເພື່ອການພັດທະນາ ແລະ ສະຫະພາບເອີຣົບ, ສະມາຄົມກາເຟລາວ, ສະມາຄົມຊາວກະສິກອນລາວ ແລະ ພາກສ່ວນກ່ຽວຂ້ອງ. ໃຫ້ກຽດເປັນປະທານໂດຍທ່ານ ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເປັນກຽດເຂົ້າຮ່ວມໂດຍທ່ານ ນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ, ທ່ານ ນາງ ໂດເອີ ເຕວະເຄີ ທີ່ປຶກສາທູດສະຫະພາບເອີຣົບປະຈຳ ສປປ ລາວ, ທ່ານ ຟຣັງຊົວ ຊາວີແອ ດີ ບອກ ຫົວໜ້າອົງການຝຣັ່ງເພື່ອການພັດທະນາປະຈຳ ສປປ ລາວ, ມີບັນດາຜູ້ຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງການເງິນ, ພະແນກການກ່ຽວຂ້ອງແຂວງ, ຜູ້ຕາງໜ້າຈາກອົງການຈັດຕັ້ງພາກລັດເອກະຊົນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາການຜະລິດກາເຟ, ຊາລາວ, ພ້ອມດ້ວຍພາກສ່ວນກ່ຽວຂ້ອງ, ພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວພາຍໃນແຂວງເຂົ້າຮ່ວມ. ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ ໄດ້ຂຶ້ນລາຍງານຄວາມເປັນມາຂອງໂຄງການ Green Cup ແລະ ລາຍງານການກະກຽມງານດັ່ງກ່າວ. ທ່ານນາງ ສິລິພອນ ສຸພັນທອງ ກໍໄດ້ຂຶ້ນກ່າວຕ້ອນຮັບແຂກ ແລະ ກ່າວເຖິງຄວາມສຳຄັນຂອງງານດັ່ງກ່າວຕໍ່ແຂກທີ່ເຂົ້າຮ່ວມ. ທ່ານ ຟຣັງຊົວ ຊາວີແອ ດີ ບອກ ຫົວໜ້າອົງການຝຣັ່ງເພື່ອການພັດທະນາປະຈຳລາວ ໄດ້ຂຶ້ນລາຍງານເຖິງການສະໜັບສະໜູນຂອງລັດຖະບານຝຣັ່ງຕໍ່ຂະແໜງກາເຟ ແລະ ຊາຢູ່ລາວ. ທ່ານ ນາງ ໂດເອີ ເຕວະເຄີ ທີ່ປຶກສາທູດ, ຫົວໜ້າພະແນກການເມືອງ, ຂໍ້ມູນ ແລະ ຂ່າວສານ ໄດ້ຂຶ້ນລາຍງານການສະໜັບສະໜູນ ແລະ ແຜນງານ TCAF ໃນຂະແໜງກາເຟ ແລະ ຊາລາວ ແລະ ທ່ານ ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີຄຳເຫັນຕໍ່ພິທີວ່າ ກາເຟລາວໄດ້ຮັບການພັດທະນາການຜະລິດຢ່າງຕໍ່ເນື່ອງ ແລະ ໄດ້ກາຍເປັນສິນຄ້າຍຸດທະສາດທີ່ສຳຄັນໃນການສົ່ງອອກໃນລະດັບຊາດ. ໃນນີ້ ກາເຟລາວເປັນຜະລິດຕະພັນທີ່ມີຄຸນນະພາບ, ມີເອກະລັກ, ລົດຊາດພິເສດສະເພາະ ແລະ ໄດ້ສ້າງຊື່ສຽງ, ສ້າງລາຍຮັບອັນມະຫາສານໃຫ້ແກ່ປະເທດເຮົາຕະຫຼອດມາ. ຜະລິດຕະພັນຊາລາວກໍເຊັ່ນກັນ ໄດ້ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຊົນນະບົດ ທີ່ຕິດພັນກັບການດຳລົງຊີວິດຂອງຊົນເຜົ່າທາງພາກເໜືອ ແລະ ເຂດປາກຊ່ອງພູພຽງບໍລະເວນ. ຊາລາວມີລົດຊາດດີ, ເປັນທີ່ຕ້ອງການຂອງຕະຫຼາດພາກພື້ນ ແລະ ສາກົນ, ຊຶ່ງຢັ້ງຢືນໄດ້ການຜົນການແຂ່ງຂັນ 20 ອັນດັບໂລກ ທີ່ປະເທດສາທາລະນະລັດປະຊາຊົນຈີນໃນປີ 2025. ຊາລາວ, ຊາຢົດອູ ໄດ້ຮັບຫຼຽນຄຳ. ການຈັດງານບຸນກາເຟ ແລະ ຊາລາວຄັ້ງນີ້ ກໍແມ່ນກິດຈະກຳໜຶ່ງທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດກັນມາທຸກໆປີ ເພື່ອເປັນການໂຄສະນາສົ່ງເສີມຜົນງານການຈັດຕັ້ງປະຕິບັດວຽກງານການຜະລິດກາເຟ ແລະ ຊາ ແນໃສ່ຮັບໃຊ້ສັງຄົມ ແລະ ສົ່ງເສີມການສົ່ງອອກສູ່ຕະຫຼາດສາກົນ ແລະ ເພີ່ມທະວີການເປີດກວ້າງກັບຕ່າງປະເທດ, ໂດຍສະເພາະດ້ານເສດຖະກິດ ແລະ ການຄ້າຂາຍໃນລະດັບພາກພື້ນ ແລະ ສາກົນ, ເປັນຕົ້ນ ໃນກອບອົງການການຄ້າໂລກ, ການຮ່ວມມືກັບປະເທດອາຊຽນ ແລະ ບັນດາປະເທດເອີຣົບ ໃຫ້ນັບມື້ນັບຫຼາຍຂຶ້ນ. ໃນພິທີ, ທ່ານປະທານພ້ອມດ້ວຍແຂກບຸກຄົນສຳຄັນ ໄດ້ພ້ອມກັນຫົດນ້ຳຕົ້ນກາເຟ ແລະ ຊາ ເພື່ອເປີດງານດັ່ງກ່າວຢ່າງເປັນທາງການ, ພ້ອມທັງຍ່າງທ່ຽວຊົມບັນດາບູດວາງສະແດງຜະລິດຕະພັນ ແລະ ໃນຕອນທ້າຍກໍໄດ້ມີຮັບຟັງປັດໄຈຕ່າງໆ ທີ່ພາໃຫ້ກາເຟ ແລະ ຊາລາວໄດ້ຮັບລາງວັນ, ພ້ອມທັງຊິມລົດຊາດຂອງກາເຟທີ່ໄດ້ຮັບລາງວັນຊະນະເລີດຈາກການແຂ່ງຂັນກາເຟໝາກສ້ອມປະຈຳປີ 2025 ແລະ ຊາທີ່ໄດ້ຮັບລາງວັນ 20 ອັນດັບໂລກ ທີ່ປະເທດສາທາລະນະລັດປະຊາຊົນຈີນໃນປີ 2025.